ຈັບລົມ ຫຼື ເປັນລົມ ແມ່ນການໝົດສະຕິທີ່ເກີດຂຶ້ນທັນທີທັນໃດ ຍ້ອນການຢຸດເຕັ້ນຂອງຫົວໃຈໄລຍະໜຶ່ງ ແລະ ເຮັດໃຫ້ເສັ້ນເລືອດບໍ່ສາມາດໄປລ້ຽງທຸກພາກສ່ວນຂອງສະໝອງໄດ້. ສາເຫດ ຈະມີອາການເມື່ອຍຫຼາຍ, ຫິວເຂົ້າແຮງ, ອາກາດຮ້ອນອົບເອົ້າຫຼາຍ, ກິ່ນເນົ່າເໝັນ, ຢ້ານກົວຫຼາຍ, ຕົກໃຈແຮງ, ເຫັນຮູບພາບທີ່ໜ້າຢ້ານ, ຂາດນ້ຳ ແລະ ໄດ້ຮັບຂ່າວຮ້າຍແຮງ, ອະກຸສົນຕ່າງໆ. ອາການສະແດງ ເບື້ອງຕົ້ນ, ຄົນເຈັບເລີ່ມໜາວ, ສີໜ້າຈືດເຂົ້າ, ເນື້ອໜັງຊຸ່ມເຢັນ, ກຳມະຈອນເດີນຊ້າ ຫຼື ຄ່ອຍ, ໜ້າມືດຕາລາຍ ແລະ ການໝົດສະຕິເລີ່ມຂຶ້ນ. ການປິ່ນປົວ ແລະ ປ້ອງກັນ. ໜຶ່ງ, ຖ້າເຮົາເຫັນຄົນເຈັບຜູ້ໃດຜູ້ໜຶ່ງ ຫຼື ຕົວເຮົາເອງມີອາການຄືຈະເປັນລົມນັ້ນ, ໃຫ້ນອນໝູບໜ້າລົງ, ນອນຂວ້ຳໜ້າ ຫຼືວ່ານັ່ງຍ້ອງຍໍ, ໃຫ້ເອົາຫົວກົ້ມລົງລະຫວ່າງກາງຫົວເຂົ່າທັງສອງເບື້ອງ. ສອງ, ເອົາຄົນເຈັບນອນຢູ່ໃນຮົ່ມບໍ່ໃຫ້ຖືກແສງແດດ, ແກ້ເສື້ອຜ້າອອກໃຫ້. ຖ້ານອນຢູ່ໃນເຮືອນ, ຕ້ອງໄຂປ່ອງຢ້ຽມເພື່ອໃຫ້ອາກາດເຂົ້າໄປ. ສາມ, ເອົາຜ້າຈຸບນ້ຳເຊັດຕາມຕົ້ນຕົວຂອງຄົນເຈັບ. ຖ້າບໍ່ຫາຍໃຈ, ກໍເຮັດການຫາຍໃຈທຽມໃຫ້. ສີ່, ເວລາຄົນເຈັບຮູ້ເມື່ອຄີງແລ້ວໃຫ້ດື່ມນ້ຳຊາ ຫຼື ນ້ຳໝາກໄມ້, ໃຫ້ດື່ມເທື່ອລະໜ້ອຍຫຼາຍໆເທື່ອ. ການປິ່ນປົວ ໃຫ້ຢາຮວກຊູແຮງໃຈ, ໃຫ້ຢາ, ໃຫ້ດົມທາບໍລິບູນ, ຢາໝ່ອງ, ວິກ, ເອົາເປືອກໝາກກ້ຽງ ຫຼື ໝາກນາວ ຫຼື ມົດສົ້ມຄັ້ນໃຫ້ດົມ.